ວັນທີ 5 ພະຈິກ 2025 ກົງກັບມື້ຂຶ້ນ 15 ຄ່ຳ ເດືອນ 12 ລາວ, ເປັນມື້ສຸດທ້າຍຂອງບຸນນະມັດສະການພະທາດຫຼວງວຽງຈັນ. ມວນຊົນຊາວນະຄອນຫຼວງວຽງຈັນ ກໍຄືພຸດທະສາສະນິກະຊົນ ໄດ້ພ້ອມພຽງກັນໃສ່ບາດຖວາຍສັງຄະທານແດ່ພະສົງສາມະເນນຢູ່ເດີ່ນທາດຫຼວງ, ໂດຍມີບັນດາການນຳພັກລັດ ເຊິ່ງນຳໂດຍທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍພັນລະຍາ, ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ເຂົ້າຮ່ວມນຳໜ້າໃສ່ບາດຖວາຍສັງຄະທານ ດ້ວຍບັນຍາກາດປີຕິຊົມຊື່ນ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນຢູ່ໃນເດີ່ນກົມມະລຽນອ້ອມຮອບພະທາດຫຼວງວຽງຈັນ, ລວມເຖິງບໍລິເວນເດີ່ນດ້ານນອກຂອງພະທາດ, ເຊິ່ງມີມວນຊົນຊາວນະຄອນຫຼວງວຽງຈັນ ແລະ ແຂວງຕ່າງໆຢ່າງຫຼວງຫຼາຍ ໄດ້ມາຮ່ວມໃສ່ບາດຖວາຍສັງຄະທານແດ່ພະສົງ ທີ່ມາຈາກເຂດແຂວງຕ່າງໆໃນທົ່ວປະເທດ ທີ່ມາຮ່ວມບຸນນະມັດສະການ ແລະ ກາບໄຫວ້ພະທາດຫຼວງ ທີ່ສັກສິດເປັນມິ່ງຂວັນຂອງຊາວລາວ, ເພື່ອອຸທິດສ່ວນບຸນສ່ວນກຸສົນເຖິງດວງວິນຍານຂອງບັນພະບຸລຸດ ແລະ ອຸທິດສ່ວນບຸນສ່ວນກຸສົນໃຫ້ສຳພະເວສີ ຫຼື ໃຫ້ຍາດຕິພີ່ນ້ອງ, ເຈົ້າກຳນາຍເວນ, ຜີບໍ່ມີຍາດ, ເພື່ອນມິດສະຫາຍທີ່ໄດ້ລ່ວງລັບໄປແລ້ວ ເພື່ອເປັນບຸນເປັນກຸສົນ ແລະ ອື່ນໆ. ເຊິ່ງໃນຕອນບ່າຍຈະມີພິທີແຫ່ລູກຂີ່ ແລະ ແຂ່ງຂັນກິລາພື້ນເມືອງຕີຂີ່. ສ່ວນໃນຕອນແລງຈະມີພິທີວຽນທຽນ ແລະ ຈູດທູບທຽນບັ້ງໄຟດອກ ເພື່ອສັກກາລະບູຊາອົງພະທາດຫຼວງວຽງຈັນ ແລະ ກິດຈະກຳອື່ນໆ ຕາມຮີດຄອງປະເພນີຂອງລາວ.